ຊິແຈ້ງອີກ ໂຕນີ້ນີ້ ໄມ້ແປ້ນປູນີ້ມີແລ້ວ ທຶນກັບເບົາຕູນແມ່ນບໍ່? ແມ່ນໆໆ ມີນຳເບົາຕູນແລ້ວ. ແມ່ນ ໂຕນີ້ນີ້ ບາງທີເຮົາສົ່ງແຕ່ ເຮົາສົ່ງໃຫ້ຜູ້ໃຫຍ່ໃຈດີຜູ້ໜຶ່ງ ອັນນີ້ກໍເຮົາຊິຈົດລາຍລະອຽດສົ່ງໃຫ້ແມ່ເພິ່ນອີກ. ແມ່ນ. ເພາະວ່າເພິ່ນຊິໂອນເງິນໃຫ້ ເພິ່ນຢາກຮູ້ວ່າລາຄາສ່ຳໃດ. ແມ່ນ. ໂຕນີ້ນີ້ໄລ່ລວມເດ້. ໂຕນີ້ໄລ່ລວມທັງແປ້ນປູເລີຍ. ແມ່ນໆ ແຕ່ວ່າຈັກໜ້ອຍມັນຈະມີຕ່າງຫາກອີກ ແບບສອງບິນນະ. ສອງບິນ ເຮົາຊິເຮັດສອງບິນ. ໂດຍ ໂອເຄ ພີ່ນ້ອງເນາະ ໂຕນີ້ກະແຍກບິນເປັນທີ່ຮຽບຮ້ອຍພີ່ນ້ອງເນາະ. ອັນນີ້ກະເປັນເງິນລາວ ອັນນີ້ເປັນເງິນບາດພີ່ນ້ອງເນາະ. ໂຕນີ້ເປັນເງິນບາດ ໂຕນີ້ເງິນລາວ. ນີ້ປະມານນີ້ພີ່ນ້ອງ. ນີ້ວົງກົບປະຕູ 80 ຄູນ ແມັດ 90 ຈຳນວນນີ້ເອົາສອງ ລາຄາກະ 350,000. ມັນຈະວ່າໃຫ້ເບົາເຈັບກະຊິແຈ້ງປະມານນີ້ ນີ້ປະມານນີ້ ໃນເງິນບາດ. ນີ້ ໂຕນີ້ນີ້ ເມື່ອກີ້ນີ້ຮ່ວມກັນ ແຕ່ວ່າຕອນນີ້ນີ້ແຍກ ເພາະວ່າຜູ້ນີ້ນີ້ມີເງິນແລ້ວນຳເບົາຕູນ ແມ່ນບໍ່ເບົາຕູນ? ແມ່ນໆ ມີແລ້ວ ມີແລ້ວ. ໂຕນີ້ນີ້ມີເງິນແລ້ວ ໂຕນີ້ນີ້ຍັງຊິສົ່ງໃຫ້ຜູ້ໃຫຍ່ໃຈດີຕໍ່ໄປ ໂຕນີ້ນີ້. ໃຫ້ເພິ່ນເບິ່ງວ່າລາຍລະອຽດ ເບິ່ງລາຍລະອຽດ ແລ້ວກະ ປະມານນີ້ ບັນທຶກທັງໝົດເທົ່າໃດ ເງິນກີບເທົ່າໃດ ເງິນບາດເທົ່າໃດ ແຕ່ວ່າເຮົາ ບາງທີເຮົານີ້ຢາກຊິແຈ້ງວ່າເງິນບາດນີ້ເຮົາໄລ່ ເຮົາໄລ່ບໍ່ຖືກ ລື່ນ ຫຼືວ່າຫຼຸດ ອັນນີ້ບໍ່ໝັ້ນໃຈ ມີແຕ່ວ່າໃຫ້ຜູ້ໃຫຍ່ໃຈດີນີ້ ເພິ່ນຢາກໃຫ້ ຢາກລົບກວນເພິ່ນ ລົບກວນໄລ່ນຳກັນ ມີແຕ່ວ່າໃຫ້ຜູ້ໃຫຍ່ໃຈດີ ຫຼືວ່າ FC ທຸກໆທ່ານໃຫ້ເມັ້ນນຳກັນ ວ່າຖືກເທົ່າໃດເທົ່າໃດ. ແມ່ນໆ ວ່າເຮົາໄລ່ຖືກ ຫຼືເບົາເຈັບ ເລື່ອງອັນນີ້ແມ່ນເບົາເຈັບເກັບມ້ຽນ. ໂອເຄ ບັນຊີນີ້ນຳເບົາເຈັບ ເງິນນຳເບົາຕູນ. ແມ່ນໆ ໃນຮອບນີ້ແມ່ນ ເດີ ຊິບອກຈັ່ງຊີ້ເດີ ໃນຮອບນີ້ເນາະ ແມ່ນ ຄືທາງເບົາເຈັບກັບເບົາຕູນ ຖ້າເງິນມັນຜ່ານມາທາງເບົາຕູນ ບັນຊີມັນເບົາເຈັບເປັນຄົນກຳ. ແມ່ນ. ແຕ່ວ່າຮູ້ນຳກັນເລີຍເງິນເຂົ້າອອກແນວໃດ. ແມ່ນໆ. ຖ້າເງິນມັນເຂົ້າທາງເບົາເຈັບ ບັນຊີມັນ ນຳເບົາຕູນ. ແມ່ນ. ເຮົາກໍຮູ້ວ່າເງິນເຂົ້າອອກສ່ຳໃດສ່ຳໃດ ແລ້ວເຮົາຊື້ຫຍັງແດ່ນະ. ແມ່ນໆ ຈະໄດ້ບໍ່ໃຫ້ເສຍກີບໜຶ່ງກໍບໍ່ໃຫ້ເສຍ ພີ່ນ້ອງ ເສຍກີບໜຶ່ງເລີຍ ແບບວ່າມີຫຍັງເຮົາກໍແຈ້ງ. ກ່ອນອື່ນໝົດຂໍທັກທາຍສະບາຍດີເນາະ ສະບາຍດີເນາະ. ໂດຍ ສະບາຍດີເດີ ໂດຍ ສະບາຍດີ ສະບາຍດີ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງໃນລາວ ແລະກໍຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງເບົາເຈັບຄືເກົ່າພີ່ນ້ອງເນາະ. ມື້ນີ້ເບົາເຈັບກັບເບົາຕູນໄດ້ມາຮ້ານຊ່າງພີ່ນ້ອງເນາະ ເພາະວ່າເບົາເຈັບກັບເບົາຕູນໄດ້ສືບຕໍ່ດຳເນີນຕໍ່ບ້ານໜອງເດີມພີ່ນ້ອງເນາະ. ມື້ນີ້ກໍມາຖາມວົງກົບປະຕູກັບບານປະຕູ ແລ້ວກະໄມ້ແປ້ນປູພີ່ນ້ອງເນາະ. ລາຍລະອຽດຊິເປັນແນວໃດ ເບົາເຈັບກັບເບົາຕູນກໍຊິຈົດລາຍລະອຽດ ແລ້ວກໍສົ່ງໃຫ້ຜູ້ໃຫຍ່ໃຈດີເພິ່ນເບິ່ງເນາະ. ລາຍລະອຽດຊິເປັນແນວໃດ ເຮົາໄປຊົມກັນເລີຍເນາະ. ໂອເຄ ເນາະ ຕອນນີ້ເຮົາກໍຢູ່ຮອດອັນທາງຮ້ານເພິ່ນແລ້ວເນາະ. ໂດຍ ສະບາຍດີແມ່. ໂດຍ ສະບາຍດີເດີ ສະບາຍດີເດີ ໂດຍ ສະບາຍດີ ໂດຍ ໂດຍ ເບົາຕູນກະມີແຕ່ວ່າເບົາເຈັບນັ່ງເລີຍ ເບົາຕູນຊິຈັບກອງໃຫ້ພີ່ນ້ອງເອີຍ. ບໍ່ມີຄົນຈັບກອງໃຫ້ ເຮົາກໍຈັບເອງເລີຍພີ່ນ້ອງເນາະ. ເອົາ ເພາະວ່າມື້ນັ້ນກໍໄດ້ໄປເວົ້ານຳແມ່ແລ້ວ. ແມ່ນ ມື້ນັ້ນເຮົາກໍເວົ້ານຳແມ່ແລ້ວ ວ່າຊິເອົາເທົ່າໃດເທົ່າໃດ. ແຈ້ງກໍດີ. ແມ່ນໆ. ມື້ອື່ນຈະເນາະ ຊິສັ່ງເລີຍ. ໂດຍ ໂດຍ ແມ່ໄປສົ່ງ ມີວົງກົບປະຕູ. ທາງແມ່ກໍຈົດເລີຍກໍໄດ້ ແລະທາງເຮົາກໍຈົດຄືກັນ. ໂຕແມັດ 90 ແມ່ນເອົາສອງ 90 ເນາະ. ແມ່ນ ລາຄາໜຶ່ງເທົ່າໃດ? ເພິ່ນ 350,000 ລາຄາ ມີແຕ່ວ່າຂຽນຂະໜາດໃສ່ເລີຍ ຕົວຢ່າງວ່າຄູນເທົ່າໃດ ຄູນເທົ່າໃດ ລາຍລະອຽດ. ໂດຍ ເທົ່າໃດກໍ 350,000 ກໍເບິ່ງ 90 ແມັດ. ຢູ່ເດ້. ປ້າລາຄາ 80 ນະ ເກົ່າວ່າຖືກຢູ່ລາຄາບ້ານໜຶ່ງ 650,000. ເທົ່າໃດ? 650,000. 650,000 ເນາະ. ວົງກົບ ວົງອຽງ ອຽງ 400,000 ກີບ. ເທົ່າໃດຄູນເທົ່າໃດ? 40 ແມັດເຄິ່ງ. 40 ຄູນໜຶ່ງ ລາຄາເດ້? 400,000. 400,000 ຖ້ວນເນາະ. ແມ່ນ. ແລ້ວກະບ້ານປ່ອງອຽງ ປ່ອງອຽງ 40 ແມັດໜຶ່ງ ລາຄາ 200,000. ລາຄາເທົ່າໃດ? 270,000. 270,000. ໂອເຄ ແລ້ວກະແປ້ນປູ ແປ້ນປູ 80,000. ແປດ ອັນນັ້ນເທົ່າໃດຄວາມຍາວ? ໃສ່ 4 ແມັດ ໜາ 20. 4 ແມັດ ໜາ 20. ລາຄາ 80,000. 80,000. ເບິດບໍ່ ບໍ່ຈູນ? ເບິດແລ້ວ ເບິດແລ້ວ. ປ່ອງອຽງມີສາມຊຸດເນາະ ຄວາມຍາວສອງ ປ່ອງອຽງ ປ່ອງອຽງສີ່ ປ່ອງອຽງສີ່ ສີ່ຊຸດບໍ່? ແມ່ນໆ ປ່ອງອຽງ ປ່ອງອຽງສີ່ຊຸດ. ໄລ່ໆໄປເລີຍ. ມີໂທລະສັບບໍ່ ບໍ່ຈູນ? ໂທລະສັບ ໃນໂທລະສັບນຳໃນຖົງນະ ເບື້ອງນັ້ນນະ ຖົງເສື້ອ. 700,000 ກີບ. ເງິນບາດ 700,000 ກີບ ເທົ່າໃດ? ເງິນບາດກໍປະມານ 900. 900 900 ເລີຍບໍ່? ເຮີ້ຍ ບໍ່ແມ່ນ 1100. 1100 ເນາະ. ຫຼຽນເດ້? ເງິນຫຼຽນໄດ້ເທົ່າໃດ? ເງິນຫຼຽນນີ້ ນີ້ບໍ່ຮູ້ໄດ໋ ເງິນຫຼຽນ. ໄລ່ເອົາ ລອງໄລ່ເບິ່ງ. ເງິນເລດຫຼຽນເທົ່າໃດ? ໄລ່ເງິນບາດກ່ອນກໍໄດ້. ໄລ່ແລ້ວ. ໄລ່ເອົາແຕ່ເງິນບາດເລີຍ. ໄລ່ແຕ່ເງິນບາດເລີຍກໍໄດ້. ເງິນຫຼຽນບໍ່ໄລ່ບໍ່? ກະຄິດວ່າໜ້າຈະບໍ່ໄລ່ກໍໄດ້ຕິ ເງິນຫຼຽນ. ໂອເຄ ບໍ່ໄລ່ກໍໄດ້. ແຕ່ວ່າບານປະຕູ ບານປະຕູ ບານປະຕູ ສອງ ທາງແມ່ກະໄລ່ລວມເລີຍ ວ່າມັນຖືກເທົ່າໃດທາງແມ່ກະ ແຕ່ວ່າທາງພວກລູກນີ້ຢາກຈະຂຽນແບບວ່າໃຫ້ມັນຊັດເຈນນະ ເພື່ອສະບາຍເຮົາລາຍງານເພິ່ນ. 600,000 600,000. 2063 ບາດ ແມ່ນແຕ່ວ່າ ກໍໄລ່ຕາມເລດນີ້ແຫຼະ ວົງອຽດ. ຕອນນີ້ບ່າວເຈັບກໍກຳລັງຈົດລາຍລະອຽດຄັກແນ່ເພິ່ນເນາະ. ມັນມີຢູ່ສາມປະເພດ ສອງປະເພດ ສາມປະເພດແຫຼະແມ່ ພີ່ນ້ອງເນາະ. ມັນຈະມີວົງກົບໂປ່ງອຽມເນາະ ແລ້ວກະວົງກົບປະຕູ. ວົງກົບໂປ່ງອຽມນີ້ມີຢູ່ສີ່ຊຸດ ສີ່ນະ ສີ່ຊຸດ. ວົງກົບປະຕູໃນປະຕູໃຫຍ່ນີ້ແຫຼະມີຢູ່ສອງຊຸດ ຄືຫ້ອງນ້ອງເດີມກັບນ້ອງເດັ່ນ. ສຳລັບວົງກົບປະຕູໂປ່ງອຽມ ຫຼືວ່າວົງກົບໜ້າຕ່າງເດີເນາະ ກະມີຢູ່ສີ່ຊຸດ. ຫ້ອງນ້ອງເດີມນີ້ມີສອງຊຸດ ຫ້ອງນ້ອງເດັ່ນມີສອງຊຸດ ແລ້ວກະມີໄມ້ແປ້ນປູອີກ ປູພື້ນ ຈຳນວນ 24 ແຜ່ນ ພີ່ນ້ອງເອີຍ. 1 ລ້ານ 6 ແສນ 2539 ເອົາ 24 ແຜ່ນ ບາດຕົງນີ້ ບານໂປ່ງອຽມ ລາຄາ 270,000 ເອົາສີ່ ເອົາ 270,000 ເອົາ 24 ເນາະ 24 ເອົາຢູ່ແຜ່ນ 80 24 ຄູນ 80 1,920,000 ແມ່ນບໍ່? ເປັນເງິນບາດນະ ເບິ່ງເປັນເງິນບາດເທົ່າໃດ 1,900,000 ປະມານຢູ່ 30,000 30,000 ກວ່ານີ້ແຫຼະ ເອີຍ 3,000 ກວ່າ. 3,047 ບາດ. ແມ່ນໆ 3,000 ກວ່າ ແມ່ນລະ. ໂອເຄ. ບວກເບິ່ງຕົວນີ້ ຊິບວກເປັນເງິນລາວກ່ອນເດີ 700,000 ບວກ 1,300,000 ບວກ 1,600,000 ບວກ 1,080,000 1,920,000 ເອົາຢູ່ 6,000,000. ມານນີ້. ດຽວຈັກໜ່ອຍຊິຂຽນລາຍລະອຽດ ເພາະວ່າໂຕນີ້ມັນເປື້ອນນະ. ມັນເປື້ອນເລີຍ ຈະໃຫ້ແຍກບິນຈັກໜ່ອຍ ເອົາແຍກຕ່າງຫາກອີກຈັກໜ່ອຍ. ແມ່ນ ມັນໄລ່ນີ້ ເພາະວ່າອັນນີ້ມັນບິນລວມ. ແມ່ນໆ ອັນນີ້ນີ້ ໜຶ່ງ ວົງກົບປະຕູ 80 ຄູນ 1 ແມັດ 90 ແລະ ລາຄາອັນໜຶ່ງນີ້ 350,000. ແລ້ວກະບານປະຕູ 80 ຄູນ 1 ແມັດ 90 ລາຄາອັນໜຶ່ງກະ 650,000. ວົງກົບປ່ອງຢ້ຽມ 40 ຄູນ 1 ແມັດ ລາຄາຢູ່ 400,000. ບານປ່ອງຢ້ຽມ 4 ຄູນ 1 ແມັດ ລາຄາ 270,000. ແປ້ນປູ 4 ແມັດ ໜາ 20 ໜາ 20 ລາຄາ 80,000. ແຕ່ວ່າອັນນີ້ເຮົາຮູ້ແລ້ວ ລາຍລະອຽດນີ້ ອັນໜຶ່ງ ແມ່ນແຕ່ວ່າ ແມ່ນໆໆ ອັນໜຶ່ງນີ້ເຮົາຮູ້ແລ້ວ ລາຄາມັນເທົ່ານີ້ ແຕ່ວ່າພໍດີເຮົາສັ່ງ ບັດນີ້ເຮົາສັ່ງວົງກົບສອງ ເທົ່າຢູ່ 700,000 ກີບ ໄລ່ເປັນເງິນໄທກໍ 1,100 ບາດ. ໂດຍ ບານປະຕູນີ້ເຮົາກໍເອົາສອງ ເພາະວ່າເຮົາຮູ້ແລ້ວລາຍລະອຽດຢູ່ນີ້ ລາຄາຢູ່ 1,300,000 ໄລ່ເປັນເງິນໄທກໍ 2,062 ບາດ. ວົງກົບປ່ອງຢ້ຽມນີ້ເຮົາເອົາສີ່ ລາຄາກໍ 1,600,000 ຕີເປັນເງິນໄທກໍ 2,539 ບາດ. ບານປ່ອງຢ້ຽມເຮົາເອົາສີ່ ເທົ່າຢູ່ 1,080,000 ກີບ ຕີເປັນເງິນໄທກໍ 1,714 ບາດ. ແປ້ນປູລາຄາຢູ່ 80,000 ກີບຕໍ່ແຜ່ນໜຶ່ງ ແຕ່ວ່າເຮົາເອົາ 24 ແຜ່ນ ເທົ່າຢູ່ 1,920,000 ກີບ ຕີເປັນເງິນໄທກໍ 3,017 ບາດ. ລວມທັງໝົດກໍ ທັງໝົດທັງມວນກໍຄືເງິນລາວກໍ 6,600,000 ແລ້ວກໍຕີເປັນເງິນບາດກໍ 10,476 ບາດ ປະມານນັ້ນແຫຼະພີ່ນ້ອງ. ແຕ່ວ່າເຮົາຊິໄປຈົດໃຫ້ມັນງາມກວ່ານີ້ ເພາະວ່າໂຕນີ້ມັນບໍ່ຢາກງາມປານໃດ ແຕ່ວ່າມັນກໍຢາກຈື່ຢູ່ ວ່າຄັນເຮົາລືມກໍມີໃນຄລິບອີກ ປະມານນີ້ແຫຼະ. ແລ້ວກໍຊິແຈ້ງອີກ ໂຕນີ້ນີ້ ໄມ້ແປ້ນປູນີ້ມີແລ້ວ ທຶນກັບເບົາຕູນແມ່ນບໍ່? ແມ່ນໆໆ ມີນຳເບົາຕູນແລ້ວ. ແມ່ນ ໂຕນີ້ນີ້ ບາງທີເຮົາສົ່ງແຕ່ ເຮົາສົ່ງໃຫ້ຜູ້ໃຫຍ່ໃຈດີຜູ້ໜຶ່ງ ອັນນີ້ກໍເຮົາຊິຈົດລາຍລະອຽດສົ່ງໃຫ້ແມ່ເພິ່ນອີກ. ແມ່ນ ເພາະວ່າເພິ່ນຊິໂອນເງິນໃຫ້ ເພິ່ນຢາກຮູ້ວ່າລາຄາສ່ຳໃດ. ແມ່ນ ໂຕນີ້ນີ້ໄລ່ລວມເດ້. ໂຕນີ້ໄລ່ລວມທັງແປ້ນປູເລີຍ. ແມ່ນໆ ແຕ່ວ່າຈັກໜ່ອຍມັນຈະມີຕ່າງຫາກອີກ ແບບສອງບິນນະ. ສອງບິນ ເຮົາຊິເຮັດສອງບິນ. ໂດຍ ແຕ່ປະມານນີ້ແຫຼະ ແຕ່ວ່າສັ່ງກັບແມ່ເລີຍ. ໄດ້ແລ້ວ. ໂອເຄ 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 ໂອເຄ. ເອົານະ ກໍເປັນທີ່ຮຽບຮ້ອຍແລ້ວ ມັນຕົງກັນແລ້ວບໍ່ແມ່? ຕົງກັນບໍ່? ໂດຍ ໃຫ້ແມ່ບວກເລີຍ. ບໍ່ ໃຫ້ແມ່ບວກກ່ອນ. ແມ່ນໆ ຢ້ານວ່າມັນບໍ່ຕົງກັນ ຢ້ານບໍ່ຕົງກັນກັບພວກລູກ. ຕົງກັນ ຖືກແລ້ວ. ແມ່ເພິ່ນບິນຄັກຢູ່ ເປັນແຖວ ເປັນແຖວ. ຂອງເຮົາເປັນປຶ້ມເປັນໂນດ ເກີນເປັນບົດບັນທຶກ. ແມ່ນ ສະໝຸດບັນທຶກ ແຕ່ວ່າຈັກໜ່ອຍເຮົາຊິເຮັດລະອຽດກວ່ານີ້. ແມ່ນ ເຮົາຊິແຈ້ງແມ່. ແຕ່ຈັກໜ່ອຍຊິເອົາເຈ້ຍນີ້ມາຂຽນໃສ່ ເຈ້ຍແມ່ນີ້. ບໍ່ ໂຕນີ້ລະອຽດກວ່າອີກ ໂຕນີ້ມັນມີແຕ່ສາມຫ້ອງ. ແມ່ນ ຄືພວກໄມ້ຢືມ ຂໍເຈ້ຍແມ່ເພິ່ນມາຂຽນ ແລ້ວກະໂຕຊິສົ່ງໃຫ້ເພິ່ນແລ້ວນະ ໂຕຊິສົ່ງໃຫ້ທາງຜູ້ໃຫຍ່ໃຈບຸນເພິ່ນ. ມັນບໍ່ພໍອີກ ເພາະວ່າເຮົາຊິຕີເປັນເງິນບາດກັບເງິນກີບ ໃຫ້ມັນລະອຽດຫັ້ນນະ. ສອງໃບເດ້ ເປັນຈະພໍ. ໂອເຄ ໂດຍ ແຕ່ວ່າເຮົາຊິເຮັດສອງໃບ ໃບໜຶ່ງເງິນກີບ ໃບໜຶ່ງເງິນບາດ. ແບບນັ້ນບໍ່? ນັ້ນກໍໄດ້ຄືກັນ ມັນຈຶ່ງລະອຽດດີ. ໂອເຄ ໂອເຄ ແບບນັ້ນກໍໄດ້. ຖືກເທົ່າໃດ ເງິນກີບຖືກເທົ່າໃດ. ຢ້ານວ່າບໍ່ຢາກໃຫ້ເງິນມັນເສຍຫັ້ນນະ ກີບໜຶ່ງບໍ່ຢາກໃຫ້ມັນເສຍ. ແມ່ນໆ ກະຢ້ານຢູ່ນີ້ ຢ້ານວ່າເຮົາໄລ່ເລດບໍ່ຖືກນີ້ ໂຕນີ້ແຫຼະຢ້ານທີ່ສຸດ. ຢ້ານວ່າເຮົາໄລ່ເລດບໍ່ຖືກ. ເອົ້າ ບໍ່ຕົງກັນ. ອັນນີ້ ໂອ້ ອັນນີ້ແມ່ນແປ້ນປູ. ໂອ້ ແມ່ນແລ້ວ ແມ່ນແລ້ວ ສອງບິນ. ໂອເຄ ໂອເຄ ລອງບວກເບິ່ງ ຊິລອງບວກມັນຊິ ແມ່ນໆໆ ມາ ເຝົ້າກ່ອນ ເຝົ້າກ່ອນແມ່ເດີ. ອັນນີ້ເທົ່າໃດ? 1,920,000 1,920,000 ບວກເທົ່າໃດກໍເບື້ອງນີ້ແມ່? 4,680,000 ບວກ 4,680,000 ໂອເຄ ຕົງເລີຍ. ຕົງເນາະ. ຕົງເນາະ ໂອເຄ ຕົງ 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 ນີ້ ບ່າວຕູນ ໂອເຄ ເຫັນບໍ່ ຢູ່ນີ້ກໍຕົງ ໂດຍ ໂດຍ ນີ້ ໂດຍ ແລ້ວກະ 600,000 ໂດຍ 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 ແລ້ວກະຕົວນີ້ແມ່ນ ໄມ້ນີ້ແມ່ນບໍ່ແນ່ໃຈ ເພາະວ່າມື້ອື່ນວັນເສົາແມ່ນບໍ່? ແມ່ນ ເພາະວ່າເພິ່ນຊິໂອນທາງໃດບໍ່? ປົກກະຕິຂອງແມ່ອັນນັ້ນນະ ແມ່ບໍ່? ແມ່ນ ກໍບໍ່ໝັ້ນໃຈ ມີແຕ່ຊິໂທນຳດຽວນີ້ ຢ້ານເພິ່ນໂອນທາງທະນາຄານພຸ້ນນະ ແມ່ນ ທາງທະນາຄານຄືເຮົາເອົາບໍ່ໄດ້ ແມ່ນ ຂະໜາດ ມີແຕ່ວ່າຊິຈ່າຍໂຕນີ້ກ່ອນເລີຍ ໂຕແປ້ນປູ ແມ່ນ ຊິຈ່າຍໂຕແປ້ນປູນີ້ກ່ອນເລີຍ ເພາະວ່າມື້ອື່ນເອົາແປ້ນປູໄປເລີຍ ບໍ່ ມື້ອື່ນຈັ່ງຈ່າຍເງິນກໍໄດ້ ມື້ອື່ນບໍ່? ແມ່ນໆ ຈ່າຍມື້ອື່ນກໍໄດ້ເນາະ ແມ່ເນາະ ໄດ້ ໄດ້ ໂດຍ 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 ແມ່ໄປສົ່ງຟຣີ ແຕ່ວ່າໄປສົ່ງຟຣີເນາະ ແມ່ນ ຢູ່ແຖວໃດ? ຢູ່ອາເລງ ບ້ານອາເລງ ກຳກອກນະ ໂດຍ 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 ພວກອັນນີ້ເຄີຍໄປສົ່ງຢູ່ ພະນັກງານນີ້ເຄີຍໄປສົ່ງ ເຄີຍໄປສົ່ງໃຫ້ ໂດຍ ເບົາອັນນັ້ນເດ້ ທີມງານເຮົານີ້ແຫຼະ ເບົາ ທີມງານດຽວກັນ ທີມງານເຮົາ ແມ່ນໆ ແຕ່ວ່າອັນນີ້ກະ ເພິ່ນກະຄ່າວຽກ ອ້າຍເພິ່ນກະມີຢູ່ ກໍເລີຍເຮົາດຳເນີນຕໍ່ໂຕນີ້ ເພິ່ນມີພາລະກິດຂອງເພິ່ນ ເພິ່ນກໍເລີຍມອບໝາຍໃຫ້ເຮົາອາສາສານຕໍ່ ໂດຍ ປະມານນີ້ແຫຼະ ກໍມີແຕ່ວ່າບິນນີ້ຊິໃຫ້ພວກລູກບໍ່ ຫຼືວ່າແມ່ຊິເກັບໄວ້? ໃຫ້ເລີຍກໍໄດ້ ໂດຍ ໂດຍ ແຕ່ວ່າມື້ອື່ນພວກລູກຊິມາປະມານຕອນເຊົ້າ ຕອນເຊົ້າ ໄດ້ ໄດ້ ຕອນເຊົ້າປະມານ 8 ໂມງ ໃຫ້ພະນັກງານເພິ່ນໄປສົ່ງໄມ້ແປ້ນປູກ່ອນ ແມ່ນ ໄມ້ແປ້ນປູກ່ອນ ຢ້ານວ່າແບບ ຢ້ານວ່າແມ່ເພິ່ນນັ້ນ ຢ້ານວັນເສົາເຮົາເອົາເງິນບໍ່ໄດ້ ເອົາເງິນບໍ່ໄດ້ ຄັນທະນາຄານເຮົາ ຄັນເຮົາມີເງິນ ແທ້ແນ່ຢູ່ ຄັນເຮົາມີເງິນ ແຕ່ວ່າເຮົາບໍ່ມີເງິນ ໂດຍ ໄດ້ ກໍມີແຕ່ວ່າແມ່ກໍ ຄັນແມ່ຊິໃຫ້ພວກລູກ ແມ່ກໍຖ່າຍໄວ້ ດຽວພວກລູກເອົາຕົວແທນເລີຍ ຢ້ານລືມຕົວ ໃຫ້ເຂົາເອົາຂຶ້ນເດ້ ໂດຍ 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 ເນາະ ພີ່ນ້ອງເນາະ ກໍເປັນທີ່ສຳເລັດຮຽບຮ້ອຍເນາະ ເພິ່ນກໍຊິໄປຖ່າຍເບິ່ງໄມ້ແປ້ນ ໂອເຄ ພີ່ນ້ອງເນາະ ຕອນນີ້ກໍແຍກບິນເປັນທີ່ຮຽບຮ້ອຍ ພີ່ນ້ອງເນາະ ອັນນີ້ກໍເປັນເງິນລາວ ອັນນີ້ເປັນເງິນບາດ ພີ່ນ້ອງເນາະ ຕົວນີ້ເປັນເງິນບາດ ຕົວນີ້ເງິນລາວ ນີ້ປະມານນີ້ພີ່ນ້ອງ ນີ້ວົງກົບປະຕູ 80 ຄູນແມັດ 90 ຈຳນວນນີ້ເອົາສອງ ລາຄາກະ 350,000 ມີແຕ່ວ່າໃຫ້ບ່າວເຈັບກະຊິແຈ້ງປະມານນີ້ ນີ້ປະມານນີ້ ນີ້ເງິນບາດ ນີ້ ຕອນນີ້ນີ້ ເມື່ອກີ້ນີ້ຮວມກັນ ແຕ່ວ່າຕອນນີ້ນີ້ແຍກ ເພາະວ່າຜູ້ນີ້ນີ້ມີເງິນແລ້ວນຳບ່າວຕູນ ແມ່ນບໍ່ບ່າວຕູນ? ແມ່ນໆ ມີແລ້ວ ມີແລ້ວ ຕົວນີ້ນີ້ມີເງິນແລ້ວ ຕົວນີ້ນີ້ຍັງຊິສົ່ງໃຫ້ຜູ້ໃຫຍ່ໃຈດີຕໍ່ໄປ ຕົວນີ້ນີ້ ໃຫ້ເພິ່ນເບິ່ງວ່າລາຍລະອຽດ ເບິ່ງລາຍລະອຽດ ແລ້ວກໍ ປະມານນີ້ ບັນທຶກທັງໝົດເທົ່າໃດ ເງິນກີບເທົ່າໃດ ເງິນບາດເທົ່າໃດ ແຕ່ວ່າເຮົາ ບາງທີເຮົານີ້ຢາກຊິແຈ້ງວ່າເງິນບາດນີ້ເຮົາໄລ່ ເຮົາໄລ່ບໍ່ຖືກ ລື່ນ ຫຼືວ່າຫຼຸດ ອັນນີ້ບໍ່ໝັ້ນໃຈ ມີແຕ່ວ່າໃຫ້ຜູ້ໃຫຍ່ໃຈດີນີ້ ເພິ່ນຢາກໃຫ້ ຢາກລົບກວນເພິ່ນ ລົບກວນໄລ່ນຳກັນ ມີແຕ່ວ່າໃຫ້ຜູ້ໃຫຍ່ໃຈດີ ຫຼືວ່າ FC ທຸກໆທ່ານໃຫ້ເມັ້ນນຳກັນ ວ່າຖືກເທົ່າໃດເທົ່າໃດ ແມ່ນໆ ວ່າເຮົາໄລ່ຖືກຫຼືບໍ່ນະ ຢ້ານວ່າໄລ່ເລດສູງ ແມ່ນ ນະ ຢ້ານວ່າທາງນັ້ນນະ ຄັນໄລ່ເລດຕ່ຳ ແມ່ນ ກໍເຮົາ ແມ່ນ ໄລ່ເລດຕ່ຳກໍເຮົາ ແຕ່ວ່ານີ້ກໍໄລ່ຈາກເລດທະນາຄານເລີຍ ເລດທະນາຄານເລີຍ ແມ່ນ ເລດທະນາຄານ 630 ແມ່ນ 630 ໂດຍ 1 ບາດເທົ່າກັບ 630 ກີບ ເຮົາໄລ່ປະມານນີ້ ໂອເຄ ໂດຍ ປະມານນີ້ແຫຼະ ໂອເຄ ໂອເຄ ແຕ່ຊິເກັບມ້ຽນ ບ່າວເຈັບ ເລື່ອງອັນນີ້ມັນບ່າວເຈັບເກັບມ້ຽນ ໂອເຄ ບັນຊີນີ້ນຳບ່າວເຈັບ ເງິນນຳບ່າວຕູນ ແມ່ນ ແມ່ນ ໃນຮອບນີ້ແມ່ນ ເດີ ຊິບອກຈັ່ງຊີ້ເດີ ໃນຮອບນີ້ເນາະ ແມ່ນ ຄືທາງບ່າວເຈັບກັບບ່າວຕູນ ຖ້າເງິນມັນຜ່ານມາທາງບ່າວຕູນ ບັນຊີມັນບ່າວເຈັບເປັນຄົນກຳ ແມ່ນ ແຕ່ວ່າຮູ້ນຳກັນເລີຍເງິນເຂົ້າອອກແນວໃດ ແມ່ນໆ ຖ້າເງິນມັນເຂົ້າທາງບ່າວເຈັບ ບັນຊີມັນ ນຳບ່າວຕູນ ແມ່ນ ເຂົາກໍຮູ້ວ່າເງິນເຂົ້າອອກສ່ຳໃດສ່ຳໃດ ແລ້ວເຮົາຊື້ຫຍັງແດ່ນະ ແມ່ນໆ ຈະໄດ້ບໍ່ໃຫ້ເສຍກີບໜຶ່ງກໍບໍ່ໃຫ້ເສຍ ພີ່ນ້ອງ ເສຍກີບໜຶ່ງເລີຍ ແບບວ່າມີຫຍັງເຮົາກໍແຈ້ງໃຫ້ FC ຟັງ FC ຮູ້ຕະຫຼອດເວລາເລີຍວ່າເຮົາຊື້ຫຍັງແດ່ ແລະເງິນຍັງເຫຼືອເທົ່າໃດເທົ່າໃດ ເຮົາຊິແຈ້ງຕະຫຼອດເວລາເລີຍ ໂດຍ ມີແຕ່ປະມານນີ້ແຫຼະ ໂອເຄ ໂອເຄ ໄປ ຕົວໃດກໍ ໂອ້ ອັນນີ້ແມ່ນບານປະຕູໃຫຍ່ຕົວທີ່ກຽມໄວ້ແລ້ວບໍ່ນີ້? ແມ່ນ ໂອ້ ນີ້ເນາະ ແມ່ນໆ ເພາະວ່າເຮົາມາສອງເທື່ອແລ້ວ ທຳອິດວ່າເຮົາມາ ຫ້ອງຂອງນ້ອງເດືອນກັບນ້ອງເດັ່ນ ມີສອງຊຸດ ແມ່ນໆ ອັນນີ້ນີ້ ວົງກົບ ວົງກົບມີສີ່ ແມ່ນ ນີ້ ສີ່ຊຸດ ວົງກົບນີ້ ໂດຍ ໂດຍ ອັນນີ້ບານກະສີ່ນີ້ ເຮົາກຽມໄວ້ແລ້ວ ເພາະວ່າມື້ນັ້ນເຮົາກໍມາແລ້ວ ໂດຍ ປະມານນີ້ແຫຼະພີ່ນ້ອງເນາະ ມີແຕ່ວ່າບ່າວເຈັບກໍຊິຂຽນໃຫ້ລະອຽດ ແລ້ວກໍບັນທຶກວິດີໂອໃໝ່ໃຫ້ມັນງາມກວ່ານີ້ອີກເນາະ. ໂດຍ ໂດຍ ໂດຍ. ມີແຕ່ວ່າສຳເລັດເນາະແມ່ເນາະ. ແມ່ນ. ມີແຕ່ບິນໂຕນີ້ກໍມື້ອື່ນຊິໄປເລືອກໃໝ່ ແລ້ວກໍຈ່າຍໃຫ້ແມ່ເລີຍ ແລ້ວກໍໃຫ້ແມ່ໄປສົ່ງ. ໂດຍ ໂດຍ. ມີແຕ່ວ່າຕອນນີ້ກໍບ່າວເຈັບກໍຊິຂໍໂຕກັບກ່ອນເດີແມ່ເດີ. ໂດຍ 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 ໂດຍ. ໂອເຄ ກັບກ່ອນ ກັບກ່ອນ. ເອົາ ຖືວ່າສົມຄວນພີ່ນ້ອງເນາະ. ຖືວ່າບ່າວເຈັບບ່າວຕູນກໍເຮັດເຕັມທີ່ພີ່ນ້ອງ ຖືກຫຼືຜິດ ຫຼືວ່າຖືກບ່ອນໃດຜິດບ່ອນໃດກໍໃຫ້ສາມາດຕິຊົມໄດ້ພີ່ນ້ອງເນາະ. ໂອເຄ ແຕ່ວ່າບ່າວເຈັບຂໍໂຕກັບກ່ອນເນາະ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ໂອເຄ ບາຍບາຍພີ່ນ້ອງເນາະ.